ປິນມາແດ່ສາວໆ ນ້ອງຟ້າກັບນ້ອງເມໄປຟ້ອນ. ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ. ມື້ນີ້ພາກັນມາງານບຸນນະມັດສະການພະທາດໂພນພີ່ນ້ອງ ເປັນວັນແລກເປີດພິທີຢ່າງເປັນທາງການເນາະ. ມື້ນີ້ວັນທີ 29 ພີ່ນ້ອງຈະ ບຸນນະມັດສະການພະທາດໂພນ ປະຈຳປີ 2026. ນ້ອງຟ້າມາຟ້ອນ ຫາກະມາຮອດພີ່ນ້ອງເອີຍ ແດດ ແດດ. ເດັກໆ ນ້ອງການ ນ້ອງເທບ ນ້ອງຕາວັນກໍມາ. ໂອ້ຍ ຄົນຍັງບໍ່ຮອດແດດ ອັນນີ້ແມ່ແກ້ວ ສາວຈິ๋ວ ເຮີ້ຍ ໄມ່ໄຫວ. ກຳລັງເລີ່ມມີອັນຂະບວນຟ້ອນງາມພີ່ນ້ອງ ແຕ່ລະໂຮງຮຽນໃນຕົວເມືອງໄຊພູທອງເຮົານີ້ລະ. ລູກຄ້າມາເປັນພິທີກອນເປີດງານບໍ່? ທັງໝົດ 16 ລາຍການ 16 ລາຍການ. ນ້ອງວ່າຈະຢູ່ລາຍການໃດ? ບໍ່ ແຕ່ວ່າ ມຊ ໄຊພູທອງຫວາ? ເອີ ໄປເບິ່ງໃນລາຍການນີ້ນະ ວ່າຊິໄຫຼເລີຍ ບໍ່ໄດ້ພັກເບຣກພັກຫຍັງ ເພາະວ່າລາຍການມັນຫຼາຍ. ນັກຮ້ອງເດ້ ມີໃຜມາ? ມີວົງຢູ່ຄືເກົ່າ ຊຸດເກົ່າຫັ້ນລະ ຄົນເກົ່າ ບໍ່ເຫັນແຕ່ດາວດວງນ້ອຍ. ເອີ ໄປເດີ. ໄປພັກໄປນະ ຈັກ ແຈຜູ້. ງາມແທ້ ຫຼານສາວນະ ປິ່ນໜ້າມາແດ່. ເອົາມາພີ້ລູກ ເສື້ອຜ້ານະ ເອົາມືຖືໃຫ້ນ້ອງນະ ເອົາໃສ່ວ່າ ມີແຕ່ຜູ້ຈົບໆ ງາມໆ ພີ່ນ້ອງເອີຍ. ມຊ ເມືອງໄຊພູທອງເຮົາອັນນີ້. ໂອເຄ ຂໍສຽງປົບມືດັງໆ ເຈົ້າແມ່ນທ່ານເປັນເຈົ້າພາບ ຈັກທີເທົ່າໃດລູກເຂົາອະ ຊິປ່ອຍໄລ່ເລີຍໄດ໋ ແບບຊິບໍ່ໄດ້ເວົ້າຫຍັງຫຼາຍ ຊິໄລ່ໆໆ. ມາໃນຈັງຫວະລຳຈັງຫວະນີ້ ບັດນີ້ຈັບໄດ້ສຸດເນາະ ໄປທາງ ມື້ນີ້ມານັ້ນ ບັດນີ້ທາງເມືອງ ມາລອງເນາະ ມາລູກສາວມາ ທ່າໂພ ນີ້ມາໃນຈັງຫວະລຳ ບ້ານທ່າໂພບໍ່ບັດນີ້ ກໍທຳມະດາ ບັດນີ້ກໍ ອັນນີ້ເຮົາຈະບ້ານດ່ານ ອັນນີ້ ເອີ ໄປເບິ່ງນຳ ເຈົ້າມານຳນັກຮຽນບໍ່? ຕົງໃດຕົງໂພກກໍຕື່ນເຕັ້ນຢູ່ນັ້ນແຫຼະ ພານັກຮຽນມາພ້ອມ ລຸ້ນນີ້ ບ້ານ ເຈົ້າ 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 ຄືເປັນຕາແພງແທ້ອັນນີ້ພີ່ນ້ອງ. ນ້ອງນ້ອຍຟ້ອນຜ່ານໄປແລ້ວບາງຢ່າງນີ້. ຈາກໂຮງຮຽນປະຖົມສົມບູນທ່າໂພ ກັບບົດຟ້ອນ ສາມາດນະໂມຍິນດີຕ້ອນຮັບ ປະກອບສຽງຂັບລຳພູດໄທ ເຈົ້າ ເຊິ່ງເປັນເອກະລັກປະຈຳ ແມ່ນ ອັນນ່າ ບ້ານທ່າໂພເນາະ ແມ່ນ ເພາະວ່າເປັນບ້ານພູດໄທ ຊົນເຜົ່າພູດໄທ ຊົນເຜົ່າພູດໄທ ແມ່ນ ເຈົ້າ ເຈົ້າ. ຊວນນັ້ນ ຊວນອ້າຍເຮັດຫຍັງກໍບ່າວຂາວຟ້ອນເພິ່ນຂຽນໃສ່ໄມນະ. ໂອ້ ຊາວບ້ານທ່າໂພຍິນດີຕ້ອນຮັບ ກະທັງວິຊາການທາງດ້ານໝໍລຳ ຫຼືວ່າທາງສຽງເພງສຽງລຳເຮົາ ເພິ່ນເຂົ້າຮອດເປັນທີ່ຮຽບຮ້ອຍແລ້ວ ກະສຽງລຳເຮົາກະໃຫ້ຍາວໃຫ້ໂລດເດີອາຈານເດີ ເພາະວ່າເພິ່ນໄດ້ລຽບລຽງມາເປັນທີ່ຮຽບຮ້ອຍແລ້ວ ວ່າຊັ້ນເນາະ. ເຈົ້າ ນີ້ຄືບົດຟ້ອນຈາກຂະບວນຟ້ອນຂອງທາງມັດທະຍົມສົມບູນບ້ານທ່າໂພເນາະ ໃນບົດຟ້ອນ ຊາວບ້ານທ່າໂພຍິນດີຕ້ອນຮັບ ປະກອບສຽງຄຳລຳຜູ້ໄທ ສາວຜູ້ໄທເຊີນທ່ຽວ. ເປັນຜູ້ໄທນະ. ແມ່ນ. ໂອ້ ເວົ້າຜູ້ໄທກໍເປັນເນາະເຈົ້ານີ້ເນາະ. ເປັນ ເປັນ. ໂອ້ ເປັນແຕ່ບາງຄຳຊື່ໆຕິ. ເປັນແຕ່ມີຄວາມມີຄືປານເລີ. ແມ່ນ. ເພາະວ່າເຂົາເປັນຜູ້ລາວເດ້. ເຈົ້າ. ໂດຍ. ບາດນີ້ຂະບວນຟ້ອນທີສາມ ເຈົ້າ ແມ່ນບົດຟ້ອນຈາກໂຮງຮຽນ ມສ ນາຄຳ. ໂດຍ. ມາໃນຈັງຫວະລຳຄອນສະຫວັນ. ເຈົ້າ. ເຈົ້າ. ເຊິ່ງຈາກທາງ ມສ ນາຄຳນີ້ເນາະ ໄດ້ຮັບການສະໜັບສະໜູນຈາກທາງບໍລິສັດເບຍລາວ. ເຈົ້າ. ເນາະ ເປັນສະປອນເຊີໃຫຍ່ໃຈດີວ່າຊັ້ນເນາະ ທີ່ໃຫ້ການຊຸກຍູ້ສົ່ງເສີມ. ເຈົ້າ. ສິລະປະວັນນະຄະດີພື້ນເມືອງລາວ. ເຈົ້າ ເຈົ້າ. ພິເສດ ພິເສດຈະນີ້ແຫຼະ ຂະບວນຟ້ອນກຳລັງຈະເຂົ້າສູ່ໜ້າເວທີທຳການສະແດງໃຫ້ບັນດາທ່ານຄະນະປະທານແຂກຜູ້ມີກຽດໄດ້ເບິ່ງໄດ້ຊົມ. ເຈົ້າ.